ໂທ້ ເບິ່ງ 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 ເບິ່ງຫັ້ນ ເຂົ້າມາເບິ່ງຢູ່ເນາະ. ເບິ່ງນີ້ລະເນາະ. ອ້າວ ອັນເພິ່ນໃຜມານອນຢູ່ນີ້ສະບາດນີ້? ວິ ລຸງຢູ່ນີ້ ເຈົ້າວ່າງໆເດີ ໂດຍ ໃຫ້ເຈົ້າໄປລົມນຳຊ່າງນ້ຳ ໂອ້ລົມເບິ່ງເລື່ອງນ້ຳ ບັດນີ້ຊິເຂົ້ານ້ຳໃຫ້. ໂດຍ. ມາມື້ໜ້າໃຫ້ໄດ້ຄຳຕອບເດີ. ໂດຍ. ມື້ນີ້ຊິເມືອປະກ່ອນໄດ໋ບາດນີ້. ໂອ້ຍ ເອົາບໍ່ໄດ້ແລ້ວຂອງຝາກນີ້ ມື້ນີ້ມັນຢຸດແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ບໍ່ເປັນຫຍັງເດີ. ແບບວ່າເຂົາຖ່າຍ ເຂົາຍັງເຂົ້າຫ້ອງນ້ຳຢູ່ບໍ່? ເຮົາບໍ່ໄດ້ຖ່າຍເຮົາ. ເອົ້າ ຄືບໍ່ຖ່າຍ? ເມຍກັບຫຼານຖ່າຍ. ບໍ່ ເຮົາ ເຂົ້າປ່າຄືເກົ່າ. ເຂົ້າປ່າຄືເກົ່າລະ ຄິດວ່າມັນ ຄືວ່າມັນຢູ່ແບບ ຍ່າງຖ່າຍມັນເປັນອຶດອັດ ເຮົາຄິດວ່າມັນບໍ່ລົມພັດຫຍັງ. ມັນບໍ່ເຢັນກົ້ນ. ໂດຍ ມັນບໍ່ສະບາຍ. ຕາຍບາດນີ້. ໂດຍ. ງາມເດ້ພີ່ນ້ອງເອີຍເນາະ ບ້ານຫຼັງນີ້ ສົມບູນແບບ ແນບນິ່ງເນາະ ເຫຼື້ອມມາບໆ ພີ່ນ້ອງເອີຍ. ຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງເອື້ອຍອະນິສາ ແລ້ວກະທາງພີ່ພອນ ພີ່ນ້ອງເອີຍເນາະ ແລ້ວກະທາງແມ່ຕູ້ໃຈດີທີ່ບໍ່ປະສົງອອກນາມນຳ ພີ່ນ້ອງເອີຍເນາະ. ໂອ້ຍ ບຸນລົ້ນທັບອີ່ຫຼີ ພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງທ່າງາມສະຫງ່າ ອົມຊົມພູອົງຕົງ. ໂອ້ ເພິ່ນເທນີ້ອີກບໍ່ນີ້? ໂດຍ. ຍູ້ລົດເຂັນແມ່ນ້ອງວິ ໄດ້. ປິຂຶ້ນໄປເລີຍບາດນີ້ເນາະ. ໄດ້. ແບບບໍ່ຕ້ອງຢຸດສະງັກເລີຍພີ່ນ້ອງເອີຍ. ໄດ້. ກະງ່າຍຕໍ່ການຍູ້ເຂົ້າຫ້ອງນ້ຳຫ້ອງທ່າບາດທີນີ້ເນາະ. ລຽບຮ້ອຍເນາະ. ເຢັນອອນຊອນ. ສະບາຍດີທາງເລັມໂບ້ ພີ່ນ້ອງເອີຍເນາະ. ໂອ້ຍ ໃສລະລູກວິໄປທາງໃດມື້ນີ້? ນ້ອງວິໄປຫາດົກແດ່ແລ້ວກັບປາມັນ. ໄປຫາບົ້ງແມ່ນບໍ່? ໂດຍ ບົ້ງມັນ. ຢ້ານເດ້ ຂ້ອຍຢ້ານໄດ໋ອັນນະ. ບໍ່ໄດ້ເດີໂຕນັ້ນເດີເນາະ ບໍ່ເອົາເດີໂຕນັ້ນພີ່ນ້ອງເອີຍເນາະ. ຂ້ອຍເຫັນຂ້ອຍຍັງ ເອີຍ ຂ້ອຍເປັນຄົນຢ້ານບົ້ງພີ່ນ້ອງເອີຍເນາະ. ບົ້ງ ປີງນີ້ບໍ່ໄດ້ອີ່ຫຼີໂຕນີ້ເນາະ ໂຕປີງກັບບົ້ງນີ້ ປູ້ ຢ້ານ. ງູນີ້ບໍ່ຢ້ານ ງູວ່າຈັ່ນບໍ່ຢ້ານເນາະ. ເລື່ອງບົ້ງໂຕນ້ອຍໆ ເນືອບໆ ນີ້ກະ ລົກກ້າຢູ່ດີໆ ກໍໂດດຖິ້ມແລ້ວແຫຼະພີ່ນ້ອງເອີຍ. ເອົາເນາະ ຄ່ອຍຄ່ຳຍາມແລງແວະເຂົ້າມາບ້ານນ້ອງວິສາກ່ອນ ກ່ອນຊິກັບບາດນີ້ພີ່ນ້ອງເອີຍ. ເອົ້າ ອີຫຼ້ານ້ອຍເພິ່ນທາງນີ້ ອັນນ້ອງວິເພິ່ນເນາະນີ້. ໂດຍ. ເປັນທີ່ໃດເນາະ ເຢັນນະບໍ່? ເຢັນ ກິນນ້ຳກ້ອນແລ້ວ ກິນນ້ຳກ້ອນແລ້ວ. ໂດຍ. ປາດໂທ້ ເບິ່ງ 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 ເບິ່ງຫັ້ນ ເຂົ້າມາເບິ່ງຢູ່ເນາະ. ເບິ່ງນີ້ລະເນາະ. ອ້າວ ອັນເພິ່ນໃຜມານອນຢູ່ນີ້ສະບາດນີ້? ວິ ລູກວິລົງມານອນພີ້. ໂດຍ. ເອົ້າ ອັນແມ່ເດ້ຊະເນາະ ບໍ່ເອົາແມ່ລະວ່າລົງມານອນແຕ່ເກົ່າພີ່ນ້ອງເອີຍ. ບັດລູກວິບັດລົງມາພີ້. ໂອ້ ນີ້ເບິ່ງໂຕນີ້ ເບິ່ງເພິ່ນພີ່ນ້ອງເອີຍເນາະ. ພາກັນເກັບອັນນັ້ນເດີ ຂະຫຍົງຂະຫຍະ. ໂອ້ ນີ້ພີ່ນ້ອງເອີຍ. ໂອ້ ໄຟຄືເສຍ. ໄຟດັບບໍ່ເຈົ້ານີ້ນະ? ເຫັນໄຟດັບ ໄຟດັບ ໄຟບໍ່ເຂົ້າ. ເນມໂບ້ ໄຟດັບໄດ໋ນີ້. ໂດຍ. ໄຟບໍ່ເຂົ້າ. ໄຟດັບແລ້ວ. ເຢັນໄຟໃນກາງບ້ານເພິ່ນຜູ້ດັບ ແຕ່ເບິ່ງເນາະ. ໄຟດັບແລ້ວ. ຕາຍ ບໍ່ເປັນຫຍັງເນາະ ໄດ້ສຽບອີກເດີ. ໂອ້ ເຂົ້ານັ້ນ. ຫຶ? ເຂົ້າບໍ່ໄດ້ ເຂົ້າບໍ່ໄດ້ສຽບ. ໂດຍ. ໄປຖອດອອກມັນກະອັນນັ້ນແລ້ວເນາະ. ມັນກະບໍ່ໄດ້ກິນນ້ຳເຢັນແລ້ວພີ່ນ້ອງເອີຍ. ບໍ່ຕ້ອງຖອດມັນເດີ. ໂດຍ. ບໍ່ຕ້ອງຖອດມັນ ບໍ່ຕ້ອງນັ້ນເລີຍ. ເຂົ້າແລ້ວບາດນີ້ ໂອເຄ. ແຊ່ໄວ້ເລີຍເນາະ. ອັນເຮົາຖອດອອກຖອດເຂົ້າແລ້ວ ມັນຊິເຮັດໃຫ້ລະບົບໄຟມັນຍິ່ງເປືອງເນາະ. ມັນບໍ່ມີຄວາມເຢັນໃນໂຕແລ້ວ ມັນຍິ່ງຊິເປືອງໄປໜ້າ. ເຮົາຕ້ອງໃຊ້ຄວາມເຢັນຂອງໂຕນ້ຳໃນຕູ້ເຢັນເອງຫັ້ນແຫຼະເນາະ ວ່າຊັ້ນຊະ ພີ່ນ້ອງເອີຍ. ລົງມາພີ້ບາດນີ້ ຊິບອກເລື່ອງລາວ ພີ່ນ້ອງເອີຍ. ມາມື້ນີ້ມີເລື່ອງດີໆອີກແລ້ວພີ່ນ້ອງເອີຍ. ເຂົ້າມາແຕ່ລະເທື່ອນີ້ບໍ່ໄດ້ມາມືເປົ່າເດ້ພີ່ນ້ອງເອີຍເນາະ. ຊິມາແຈ້ງຂ່າວດີນ້ອງວິເພິ່ນມື້ນີ້ເນາະ ແຕ່ວ່າເພິ່ນບໍ່ຢູ່ຊ້ຳບາດນີ້. ໂດຍ ເຮັດຈັ່ງໃດລະບາດນີ້ເນາະ? ອັນມື້ໃດລະຊິເອົາແມ່ເພິ່ນລົງມາ? ປະມານຕອນແລງນີ້ແຫຼະ. ແລງໆນີ້ແຫຼະມາ. ດຽວຊິເອົາລົງມານອນຢູ່ພີ້. ໂດຍ ເອົາລໍ້ອີ່ຫຍັງລົງມາເລີຍເດີ. ໂດຍ ເອົາລົງໝົດລະ. ອັນ ພະຍາຍາມ ອັນ ເວລາກິນມີຫຍັງແລ້ວກະເກັບໄວ້ໃຫ້ບອກໃຫ້ນ້ອງໆເພິ່ນນີ້ເດີ ເຈົ້າເປັນຜູ້ໃຫຍ່ເນາະ. ໂດຍ ບອກຫຼານນຳ ເກັບເປັນບ່ອງ ແລ້ວກະເອົາໄປຖິ້ມເປັນບ່ອງຊັ້ນເດີ. ໂດຍ ເວລາແຂກຄົນມາມັນຈັ່ງສະອາດເນາະ. ຄືໃນນີ້ ເຈົ້າວ່າງໆເດີ. ໂດຍ ໃຫ້ເຈົ້າໄປລົມນຳຊ່າງນ້ຳ. ໂດຍ ວ່າເພິ່ນຊິເຂົ້າໃຫ້ບໍ່ ນ້ຳປະປານະ. ໂດຍ ຊິເຂົ້ານ້ຳປະປາໃຫ້. ເຈົ້າໄດ້ຍິນເຈົ້າເວົ້າວ່າເຈົ້າຊິກິນວ່າຊັ້ນເນາະ. ໂດຍ ກິນແລ້ວ. ໂອ້ຍ ຊິເຂົ້ານ້ຳປະປາໃຫ້ນ້ອງວິເພິ່ນ ແລ້ວກະໃຊ້ນຳກັນນີ້ແຫຼະເນາະ. ໂດຍ ແລ້ວກະພວກເຈົ້າກະ ສ່ຳວ່າເຈົ້າຍັງບໍ່ມີຊັ້ນເນາະ. ບໍ່ມີ. ໂອ້ ພີ່ນ້ອງເອີຍ ບໍ່ມີນ້ຳ. ຕອນນັ້ນແຫຼະເພິ່ນໃຊ້ໄດນ້ຳໃນຫັ້ນປັ່ນຂຶ້ນມາຊື່ໆ ແຕ່ວ່າຕອນນີ້ນ້ຳບົດ ຕົກລະດູແລ້ງແລ້ວເບິດເນາະ. ໂດຍ ຍາມເດືອນ 5 ມັນແຫ້ງເລີຍ ໄດ້ກະຖັງໜຶ່ງຢູ່. ແລ້ວທີນີ້ທາງເອື້ອຍ ຫຼືວ່າພີ່ອະດິສາຜູ້ເກົ່າເນາະ. ໂດຍ ຜູ້ທີ່ເພິ່ນຊົດຊ່ວຍນ້ອງວິໂດຍຕະຫຼອດມານີ້ແຫຼະ ເພິ່ນວ່າຢາກໃຫ້ເຈົ້ານັ້ນໄປລົມເບິ່ງໃຫ້ລະອຽດ ມັນລາຄາເທົ່າໃດ. ໂດຍ ລວມອຸປະກອນພ້ອມນັ້ນແຫຼະເນາະ ຕິດຕັ້ງໃຫ້ຮຽບຮ້ອຍນະ. ແຕ່ເກົ່ານັ້ນຈະ 3 ລ້ານເຂົາ ດຽວນີ້ບໍ່ຈັກເປີດ ແຕ່ເກົ່າ ວັນເດືອນປີກາຍນີ້ 3 ລ້ານເຂົາ. ແຕ່ເກົ່ານະ 3 ລ້ານເນາະ. ໂດຍ ດຽວນີ້ຍັງບໍ່ຖາມ. ຄຳວ່າຊິສ່ຳເກົ່າກະສ່ຳເນາະ ຄຳວ່າຊິຂຶ້ນມາອີກຈັກໜ້ອຍໜຶ່ງກະຂຶ້ນຕາມເບິ່ງເນາະ. ໂດຍ ໃຫ້ຖາມເບິ່ງເດີ. ໂດຍ ຖາມເບິ່ງເພິ່ນ ດຽວມາຮອບໜ້າພຸ້ນແຫຼະ. ໂດຍ ຊິອັນເຂົ້າມາ. ໂດຍ ຮອບໜ້າໄດ້ຊິດຳເນີນການໃຫ້ເນາະ. ໂດຍ ພີ່ເພິ່ນວ່າຢາກຊ່ວຍວ່າຊັ້ນ ພີ່ນ້ອງເອີຍ. 3 ລ້ານກໍຊິປະມານ 5,000 ບາດເນາະ ພີ່ນ້ອງ. ດຽວກໍພ້ອມການຕິດຕັ້ງນີ້ກໍຊິປະມານ ມັນຢູ່ໃນຫັ້ນເບິດແລ້ວເນາະ. 3 ລ້ານນີ້ເພິ່ນພ້ອມຕິດຕັ້ງໃຫ້ນຳ ອຸປະກອນກໍເພີ່ມຂຶ້ນມາກໍໜ້າຊິບໍ່ຫຼາຍ ພີ່ນ້ອງເອີຍ ໂຕນີ້ເນາະ. ໂດຍ ວ່າຊິກັບບ້ານນີ້ ນີ້ມີຫຍັງຝາກມື້ນີ້? ໂອ້ຍ ມື້ນີ້ໄປບໍ່ໄດ້ແລ້ວ ວັນທິດ. ໄປໃສບໍ່ໄດ້ເລີຍມື້ນີ້. ໂດຍ ໄປໃສບໍ່ໄດ້. ບໍ່ມີຫຍັງຝາກຊ້ຳມື້ນີ້ເນາະ. ບໍ່ມີຫຍັງຝາກຊ້ຳ. ຕາຍຄັກບາດ. ຄັນມີກໍ ໂອ້ ບໍ່ໄປໃສນີ້ ວັນທິດນີ້ກໍ ໂອ້ ມີລະຂອງຝາກ ມັນຢູ່ສວນນະ ໄປຕັດໃຫ້ລະ. ອັນນີ້ຕັດບໍ່ໄດ້ເນາະ ງົດມື້ນີ້ເນາະ. ໂດຍ ນັ່ງສະມາທິຢູ່ຢ່າງດຽວມື້ນີ້. ໂດຍ ໂອ້ ໝູ່ພ້ອນຫຍາບໆຢູ່ກໍໄປບໍ່ໄດ້. ໂດຍ ໄປບໍ່ໄດ້. ໂອ້ຍ ພີ່ນ້ອງເອີຍເນາະ. ຕາຍຄັກບາດນີ້ ໝູ່ມ່ວນຊື່ນເຕັ້ນແຊວໆຢູ່ທາງນັ້ນ ຕົວເອງນັ່ງຢູ່ເຮືອນ ສະມາທິກ່ອນມື້ນີ້ເນາະ. ແບບວ່າງົດກ່ອນ. ໂດຍ ຫຼັບຕາ. ຫຼັບຕາອະທິຖານເຖິງບາບບຸນຄຸນໂທດເນາະ. ໂດຍ ເຖິງພະເຈົ້າ. ເອົາ ເຮັດແນວໃດແນວມັນດີຕໍ່ຄອບຕໍ່ຄົວກະເຮັດເອົາເດີ. ໂດຍ ເນາະ ເບິ່ງແຍງກັນ. ໂດຍ ລູກເມຍເດ້ໄປໃສ? ໄປນັ້ນແຫຼະ ໄປເຮືອນແມ່ເຖົ້າລະ. ເອົາ ລາວໄປຫຍັງ? ໄປນະມັດສະການນັ້ນແຫຼະ ເຊື່ອພະເຈົ້ານັ້ນແຫຼະ. ໂອ້ ພະເຈົ້າຄືກັນ ລາວກໍໄດ້. ໂດຍ ອ້າຍ ພີ່ນ້ອງເອີຍເນາະ ບໍ່ພໍ້ລາວຊ້ຳ ລົງວິລົງຫຍັງກໍໄປ ອອກມານອກພີ້ປະ ມາເບິ່ງວິວເບິ່ງຫຍັງກ່ອນ ພີ່ນ້ອງເອີຍ. ແປແປນເນາະ. ອັນນີ້ກໍເຫຼືອນີ້ ພີ່ນ້ອງເອີຍ ດິນມັນເຫຼືອບາດນີ້ ຫີນເນາະ. ເກັບໄວ້ກ່ອນ ຕ້ອມໄວ້ດີໆ. ໂດຍ ເນາະ ເທື່ອພາຍພາກໜ້າມີເຮັດນັ້ນນີ້ ຈັ່ງເພີ່ມເຕີມອີກໄປເລີຍເນາະ. ເລື່ອງອັນວ່າດິນຍັງບໍ່ພົງບໍ່ພໍຢູ່ມົງອັນນີ້ກະ ດຽວຈັ່ງພາກັນຂຸດເດີ ມື້ໃດວ່າງໆກ່ອນ. ໂດຍ ຈັ່ງພາກັນຂຸດ. ວ່າງນີ້ແຫຼະ ວ່າຊິຂຸດຕົວນີ້ນະ ຄັນໄດ້ວ່າງໄດ້ສອງມື້ເຮັດນີ້ນະ. ເຮັດຄອງໃຫ້ນ້ຳໄຫຼລົງໄປພຸ້ນ. ໂດຍ ມັນຈັ່ງນັ້ນ ແລ້ວກະທາງນີ້ນຳ ທາງນີ້ກະມຸງແຕ່ຫຼັງຫ້ອງຄົວເຈົ້ານະ ເອົາອັນຫຼັງຫ້ອງນ້ຳລາວນະ ກ່ອຍໃຫ້ມັນໄປພີ້. ໂດຍ ນ້ຳ ບໍ່ໃຫ້ມັນໄຫຼມາພີ້ເນາະ. ໂດຍ ນັ້ນເວລາເຈົ້າອາບນ້ຳຢູ່ໃນຫ້ອງນ້ຳນະ ມັນຊິເຂົ້າມາພີ້ຄືເກົ່າເນາະ. ມັນຊິເປື້ອນ ພີ່ນ້ອງເອີຍເນາະ. ປະຕູປະຕ່າງປ່ອງຢ້ຽມກະລັອກໄວ້ໂລດ ມັນລົມ ມັນຊິຫຼັງຕຶ້ງຕັ້ງເດີ. ໂດຍ ມັນຊິຫັກໄວ ມັນຊິເພໄວເນາະ. ເອົາມາມື້ ມາຮອບໜ້າ ຫວັງວ່າຊິໄດ້ເຫັນແມ່ນ້ອງວິເພິ່ນຢູ່ຕາລ່າງເນາະ ບາດນີ້. ໂດຍ ມັນຈັ່ງບໍ່ໄດ້ອຸ້ມຂຶ້ນອຸ້ມລົງ. ໂດຍ ກໍເໝາະແລ້ວແຫຼະ ຫັ້ນຢູ່ຕາລ່າງນະ ງາມ ສະບາຍແລ້ວ. ເວລາຢາກເຂົ້າອາບນ້ຳອາບໃນກະກຶບຂຶ້ນລົດໂລດ ແລ້ວກໍ ບາຍໄປເລີຍ ໂດຍ ເນາະ. ບໍ່ໄດ້ພາລາວບໍ່? ພາລາວຍ່າງ ລາວຫຍັງລອງເບິ່ງ. ພາຍ່າງ ນີ້ແບບວ່າພາລາວຮຽນຍ່າງຊີ້ນະ. ເບິ່ງລາວເບິ່ງ ບໍ່ ມື້ໜ້າກໍໄດ້ເນາະ. ໂດຍ ຢ້ານວ່າມື້ນີ້ ຢ້ານລາວບໍ່ຍ່າງ. ໂດຍ ລາວນອນລະ. ໂດຍ ມາເອົາມື້ໜ້າອີກ ມື້ໜ້າ ມື້ໜ້າ. ໂດຍ ຄັນວ່າລາວຍ່າງໄດ້ກໍພາກັນເຮັດຮາວໃຫ້ລາວຈັບ. ໂດຍ ສອງມືນີ້. ໂດຍ ຍ່າງລອງເບິ່ງ ຄັນຊັ້ນເນາະ. ໂດຍ ຊົງຊິໄດ້ຢູ່ເບິ່ງຄົນ ມັນຍ່າງບໍ່ໄດ້ ມັນເຮັດຕີນມັນ ແຂງເລີຍຊິບໍ່? ໂດຍ ມັນເຮັດແຂງໆເລີຍນະ. ອໍ ແບບວ່າກິນເຂົ້ານີ້ໄດ້ ຊ່ຳປັ້ນໜຶ່ງນີ້ກໍອີ່ມແລ້ວ. ປະມານວ່າຍ່າງເອົານີ້ກໍຍັງບໍ່ໄດ້ ຈັບນີ້ຍັງໄດ້ໜ້ອຍດຽວ. ມັນແຂງຊິເລີຍນີ້ເນາະ. ໂດຍ ແຂງຄືເປັນນ້ຳແຂງ ມັນເປັນແບບນີ້ນະ. ອໍ ເພາະວ່າມັນບໍ່ໄດ້ບຳບັດໂຕນີ້ພີ່ນ້ອງເອີຍ. ມັນຕ້ອງບຳບັດ ຕ້ອງອັນນັ້ນເນາະ ມັນຕ້ອງຍົກແຂ້ງຍົກຂາເພິ່ນໃຫ້ແຕ່ລະມື້ຫັ້ນນະ ມັນຕ້ອງອັນນັ້ນດີໆເດ້. ແຕ່ນີ້ກໍມັນຍາກວຽກຍາກງານເນາະ. ໂດຍ ຍາກວຽກຍາກງານ ເຮົາບໍ່ໄດ້ຢູ່ເລີຍເຮືອນ. ໄປຕະຫຼອດ ໄປສວນມັນ ແລ້ວໄປທາງໄຮ່ອີກ. ມັນເວົ້າຍາກຢູ່. ໂດຍ ຈັກຊິເຮັດຈັ່ງໃດລະພີ່ນ້ອງເອີຍ. ເອົ້າເນາະ ມີແຕ່ວ່າເບິ່ງແຍງກັນຕໍ່ໄປນີ້ແຫຼະເນາະ. ໂດຍ ພວກເຮົາກໍຊິບໍ່ຄ່ອຍໄດ້ເຂົ້າມາບາດນີ້. ໂດຍ ເນາະ ເພາະວ່າເຮືອນນ້ອງເພິ່ນກໍສົມບູນອີ່ຫຍັງຮຽບຮ້ອຍແລ້ວເນາະ. ໂດຍ ນີ້ແຫຼະ ມີແຕ່ເຮືອນເຈົ້ານີ້ແຫຼະບາດນີ້ເນາະ. ໂດຍ ຜາ ໂອ້ຍ ພີ່ນ້ອງເອີຍເນາະ ເປັນຜາໄມ້ເຮ້ຍ ມັນກະຜຸກະພັງ ມັນຫຼອກເບິດແຫຼະເນາະ. ໃສວ່າຊິຍ້ອມສີເຮືອນເຈົ້າ? ຍັງທັນຍ້ອມ ມື້ນີ້ວັນອາທິດ. ມື້ ແມ່ນນັ້ນແຫຼະສີ. ເອີ ບໍ່ໄດ້ວ່າງແລ້ວຊິເຮັດ ເຮັດເລີຍເນາະ ຍ້ອມໃຫ້ເປັນສີຊົມພູໂລດ ອັນຕາລາງອັນເຮືອນນີ້ພີ່ນ້ອງເອີຍ. ເລີ ໂອ້ ງາມເດ້ຫັ້ນ ຍ້ອມເຂົ້າໄປ ເຮັດທາງນັ້ນຮ້ອງຍວດຢູ່ໝູນ້ອຍເນາະ. ເອົາ ນີ້ແຫຼະ ຫຼາຍຄູ່ຫຼາຍຄົນກໍວ່າຢາກໃຫ້ຊົດໃຫ້ຊ່ວຍລາວພີ່ນ້ອງເອີຍເນາະ ກໍຈັກຊິວ່າຈັ່ງໃດເນາະ ກໍແລ້ວແຕ່ທາງຜູ້ເພິ່ນເມດຕາພຸ້ນແຫຼະພີ່ນ້ອງເອີຍເນາະ. ຢາກຊົດຢາກຊ່ວຍກໍ ໂອ້ຍ ໄມ້ສະຫຼາກໍເບິດຫຼາຍເດ້ນີ້ພີ່ນ້ອງເອີຍເນາະ ລະດັບ 70-80 ແຜ່ນພຸ້ນແຫຼະເນາະ. ກັບປົງຢົງປົງຢ້ຽມອີກ. ຈັ່ງໃດກະສ່ຳນີ້ກະດີໃຈແລ້ວເນາະ ເນາະ ເດໂມເນາະ. ໂດຍ ເພິ່ນ ອັນລູກຫຼານໄດ້ກະສ່ຳເຮົາໄດ້ແຫຼະເນາະ. ໂດຍ ຄືກັນ ໄດ້ນ້ຳໄດ້ໃນ ໄດ້ຕູ້ຍົງຕູ້ເຢັນກະກິນນຳກັນ. ໂດຍ ເນາະ ກະສ່ຳຂອງດຽວກັນຫັ້ນແຫຼະ. ໂດຍ ເບິ່ງແຍງກັນເດີ. ໂດຍ ແນວດີໃຈແລ້ວ. ເອົາ ຈັ່ງຊັ້ນ ຄືເວົ້າຫັ້ນແຫຼະ ໃຫ້ໂອ້ລົມເບິ່ງເລື່ອງນ້ຳ ບັດນີ້ຊິເຂົ້ານ້ຳໃຫ້. ໂດຍ ມາມື້ໜ້າໃຫ້ໄດ້ຄຳຕອບເດີ. ໂດຍ ມື້ນີ້ຊິເມືອປະກ່ອນໄດ໋ບາດນີ້. ໂອ້ຍ ເອົາບໍ່ໄດ້ແລ້ວຂອງຝາກເດ້. ມື້ນີ້ມັນຢຸດແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ບໍ່ເປັນຫຍັງເດໂມເນາະ. ຢ່າເອົາ ຢ່າໃຫ້ໄດ້ສອງເທື່ອນະ ຈົ່ງເວັ້ນນະ. ຮອບໜ້າ ຮອບໜ້າເນາະ. ໂດຍ ຮອບໜ້າວັນທີ 14 15 ຂຶ້ນມາໃໝ່ອີກເນາະ. ໂດຍ ດຽວຈັ່ງໃດຈັ່ງວ່າກັນເນາະ. ໂດຍ ເອົາ ດີໃຈຢູ່ບໍ່ ຊິໄດ້ນ້ຳໄດ້ບັດນີ້? ດີໃຈເອີຍ ດີໃຈແລ້ວ ນ້ຳສະບາຍ ແບບຫົດຜັກແດ່ ສະບາຍກິນແດ່ ສະບາຍອາບແດ່ ຢູ່ຫ້ອງນ້ຳແດ່ ເນາະ ຄິດແບບນັ້ນແຫຼະໃນໃຈ. ໂອ້ ພີ່ນ້ອງເອີຍ ອັນນີ້ອາບກໍຍັງບໍ່ພໍ ກິນກໍຍັງບໍ່ພໍອີກ. ອັນນີ້ເດ້ ອັນນີ້ເດ້ ເຂົ້າຢູ່ບໍ່ນີ້ ເວລາເຈົ້າອາບນ້ຳ ອັນໃນ ອັນເຂົ້າ ເວລາເຂົ້າຖ່າຍ ເຂົາຍັງເຂົ້າຫ້ອງນ້ຳຢູ່ບໍ່? ເຮົາບໍ່ໄດ້ຖ່າຍເຮົາ. ເອົ້າ ຄືບໍ່ຖ່າຍ? ເມຍກັບຫຼານຖ່າຍ ບໍ່ເຮົາ ເຂົ້າປ່າຄືເກົ່າ. ເຂົ້າປ່າຄືເກົ່າລະ ຄິດວ່າມັນ ຄືວ່າມັນຢູ່ແບບຍັງຖ່າຍມັນເປັນອຶດອັດ ເຮົາຄິດວ່າມັນບໍ່ລົມພັດຫຍັງເລີຍ ມັນບໍ່ເຢັນກົ້ນ. ໂດຍ ມັນບໍ່ສະບາຍ. ຕາຍບາດນີ້. ໂດຍ ຄິດວ່າຖ່າຍນັ້ນຈະເປັນແນວໃດ ຫາຫ້ອງນ້ຳ ໂອ້ຍ ຢາກລະ ຢາກລະ ໃຫ້ຫຼານຖ່າຍກໍພໍແລ້ວ ຕິກນ້ຳຊື່ກໍພໍ. ມັນບໍ່ເຄີຍບໍ່ຄຸ້ນເນາະ. ໂດຍ ມັນບໍ່ລຶ້ງ. ຕາຍຄັກບາດນີ້ ເຮັດຫ້ອງນ້ຳໃຫ້ບໍ່ ເດໂມບໍ່ຖ່າຍພີ່ນ້ອງ ມັນລົມບໍ່ພັດກົ້ນລາວອະ. ຖາມຫຼານນັ້ນບໍ່ເຄີຍຖ່າຍເລີຍ ເຮົາມີແຕ່ເບິ່ງລ້າງຊື່ຫ້ອງນ້ຳ ບໍ່ຖ່າຍຈັກເທື່ອ. ໂອ້ຍ ໄດ້ແຕ່ເມຍເນາະ. ໂດຍ ເມຍກັບອັນນ້ອງວິເພິ່ນ ກັບປ້ານັ້ນແຫຼະເນາະ. ໂດຍ ເພາະວ່າເພິ່ນເປັນຜູ້ຍິງນີ້ຖ່າຍຍາກເນາະ. ເຮົາຂຶ້ນຢູ່ພູພຸ້ນເລີຍ ເຮົາແລ່ນພຸ້ນຢູ່. ຕາຍຄັກບາດນີ້ ເຮົາມາຂີ່ຖ່າຍນຳກັນ ຢ່າລະ. ມີແຕ່ລ້າງສະອາດ ມັນຫຼາຍຄົນເດ້ເນາະ. ໂດຍ ຫຼາຍຄົນ. ເອົາ ວ່າມັນກຳລັງຄ້າງຄາ ຍາມຟ້າຍາມຝົນພຸ້ນແຫຼະຈັ່ງໃຊ້ມັນ. ໂດຍ ຍາມຝົນນະຈຳເປັນ. ຍາມຟ້າຍາມຝົນແລ່ນເຂົ້າພີ້. ໂດຍ ຍາມນີ້ຍັງຂຶ້ນໄປພູກ່ອນເນາະ. ໂດຍ ໂອ້ຍ ພີ່ນ້ອງເລັມໂບ້ເອີຍເນາະ. ເອົາ ຄຳວ່າດີມົກດີໃຈກໍຝາກຄືເກົ່າຫັ້ນແຫຼະເດີເນາະ. ຂອບມົກຂອບໃຈທາງເອື້ອຍເພິ່ນແດ່ເນາະ ເອື້ອຍອາລິສາເດີ. ຂອບຄຸນເດີ ເອື້ອຍອາລິສາເດີ ຊົດຊ່ອຍຫຼານນ້ອງວິ ແລະ ຫຼານລຳໂບເດີ ໃຊ້ນ້ຳໃຫ້ເດີ. ໂດຍ ຂອບຄຸນຫຼາຍໆເດີ ຕົວນີ້ຕໍ່ໄປໃຫ້ລ່ຳໃຫ້ລວຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ສູ່ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ໂດຍ ເນາະ ຂອບຄຸນຫຼາຍໆເນາະ. ໂດຍ. ຖືວ່າ ໂອ້ຍ ໂຊກດີພໍສົມຄວນເດ້ນີ້. ໂດຍ. ເປັນຜູ້ໂຊກດີລະດັບແບບວ່າ ໂດຍ ຖືກລາງວັນເລີຍເດ້ພີ່ນ້ອງເອີຍ. ໂດຍ. ເນາະ ເຮືອນຊ່ຳນີ້ ແລ້ວກະມີຟືນມີໄຟ ມີ ໂດຍ ເຄື່ອງໃຊ້ໄຟຟ້າຄົບວົງຈອນເນາະ. ໂດຍ. ທີ່ຫຼັບທີ່ນອນເພິ່ນເອົາໃຫ້ໃໝ່ເບິດເລີຍເນາະ. ກ້ຽງກ່ອຍບາດນີ້ທີນີ້ພີ່ນ້ອງເອີຍເນາະ ແຕກຕ່າງກັນຫຼາຍຕັ້ງແຕ່ມື້ກ່ອນເນາະ ກັບຕອນນີ້. ໂດຍ. ດິນພຽງເຮືອນຊານກັນພີ່ນ້ອງເອີຍເນາະ ທາງນັ້ນກໍງາມເຮືອນ. ສະຫຼຸບຍອດນີ້ແສນກວ່າພຸ້ນໃດເນາະ ນີ້ປະມານຮອດແລ້ວ ຮອດແລ້ວນີ້ ເຮັດເຮືອນເຮັດຊານໃຫ້ເຈົ້ານີ້ປະມານ 140,000 150,000 ພຸ້ນແຫຼະນີ້ເນາະ ບໍ່ໄດ້ຖືກໆເດ້ເດີ. ເງິນແສນ ເຫັນຢູ່ບໍ່ ແສນບາດ? ບໍ່ເຫັນນະ. ເປັນລະດັບແບບວ່າ 70-80 ລ້ານພຸ້ນເດ້. ເຮົາກະວ່າເຮືອນໝົດທາງນີ້ຍັບເກືອບ 100 ແລ້ວເຮົາກະ ເກືອບ 100 ແລ້ວ. ເກືອບແລ້ວເນາະ. ນັ້ນນະ ວ່າປະມານ 100 ແລ້ວເຮົາຄິດ. ເກືອບຊິເຂົ້າ 100 ລ້ານພຸ້ນເດ້ນີ້. ໂດຍ ຄິດວ່າ ງົບໃນການເຮັດເຮືອນໃຫ້ເຈົ້ານີ້ເນາະ. ພີ່ນ້ອງເອີຍ ເຮັດໃຫ້ນ້ອງວິເພິ່ນກັບຫຼານກັບປ້າກັບນ້ອງເນາະ. ໂດຍ. ຖ້າເພິ່ນໃຫຍ່ມາ ເພິ່ນໄປຢູ່ນຳລູກນຳຜົວ ກະເຮືອນຫຼັງນີ້ກະຊິຕົກເປັນຂອງນ້ອງລາວ. ໂດຍ. ສືບທອດກັນໄປຫັ້ນແຫຼະເນາະ. ໂດຍ. ຢູ່ຈົນຊົ່ວນິລັນເພິ່ນພຸ້ນແຫຼະ. ລາວຢູ່ກະມີແຕ່ນ້ອງຊາຍ ນ້ອງຊາຍຜູ້ໜຶ່ງອີກ. ນ້ອງຂອງນ້ອງວິນີ້ບໍ່? ຍັງນ້ອງຊາຍຜູ້ໜຶ່ງອີກ. ນ້ອງຊາຍກໍຢູ່ນີ້ລະ. ມັນກໍແລ້ວແຕ່ນ້ອງເພິ່ນອັນນັ້ນເນາະ. ໂດຍ. ມັນຊີວິດຂອງນ້ອງເພິ່ນ ນ້ອງເພິ່ນເລືອກເອງຫັ້ນແຫຼະພີ່ນ້ອງເອີຍ. ໂດຍ. ສົມມຸດວ່າຜົວເອົາເມືອຢູ່ພຸ້ນ ເພິ່ນກໍເມືອ. ໂດຍ. ຖ້າຜົວມາກໍມາເນາະ. ໂດຍ. ນີ້ເດ້ ອັນນີ້ກໍຜູ້ນີ້ກໍນ້ອຍໆໜຶ່ງນີ້ພີ່ນ້ອງ ລູກນ້ອງຂອງນ້ອງວິຄືກັນ ອັນນີ້ກໍໄດ້ເນາະ. ຜູ້ງາມໄດ໋ນີ້ກໍໄດ້ເນາະ. ໄປຊະເນາະ ຈັ່ງຊັ້ນເມືອປ້າກ່ອນ ຄ່ຳແລ້ວເດ້ບາດນີ້. ໂດຍ. ເດີນທາງເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ໂດຍເນາະ. ເອົາ ບໍ່ມີຂອງຝາກໃຫ້ລະ. ໂດຍ ບໍ່ເປັນຫຍັງເນາະ. ມື້ນີ້ບໍ່ໄປໃສ. ໄປຊະພີ່ນ້ອງເອີຍ ທາງບ່າວຈັນກໍມາແຈ້ງຂ່າວດີແລມໂບ້ພຽງສ່ຳນີ້ກ່ອນເນາະ. ແທບຕົກໃຈບ່າວຈັນກໍໄດ້ພີ່ນ້ອງເອີຍເນາະ ເມື່ອຖາມວ່າແລມໂບ້ເຂົ້າຫ້ອງນ້ຳຢູ່ບໍ່ວ່າຊັ້ນ. ບໍ່ລາວວ່າພີ່ນ້ອງເອີຍ ຖ່າຍແລ້ວມັນລົມພັດກົ້ນລາວວ່າ. ໂອ້ຍເນາະ ກະມັງເຮືອນແລ້ວຂ້ອຍກໍໄດ້ພີ່ນ້ອງເອີຍ ຈັກຄວາມຊິວ່າແລ້ວເນາະ. ເອົາ ແລ້ວແຕ່ນະພີ່ນ້ອງເອີຍເນາະ ກະສະດວກທາງໃດກະເຮັດເນາະ. ອັນນີ້ກະເພິ່ນມອບໝາຍຫຍັງໃຫ້ຮຽບຮ້ອຍ ງາມເດ້ ອໍ ລຶ ພີ່ນ້ອງເອີຍເນາະ. ເອົາ ພົບພໍ້ກັນໃໝ່ຄລິບໜ້າເດີກັນ. ຄລິບນີ້ມາແຈ້ງຂ່າວໆສ່ຳນີ້ກ່ອນ ມື້ໜ້າດຳເນີນການໃຫ້ໃໝ່ພີ່ນ້ອງເອີຍເນາະ. ມື້ນີ້ໄປແລ້ວພີ່ນ້ອງ ເບິດສູ່ຄູ່ສູ່ຄົນນຳເດີ ລາແລ້ວ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ສຸກກາຍສະບາຍໃຈເດີພີ່ນ້ອງເດີ. ໄປ ພຸ້ນລະເນາະ ລາພ້ອມບັນຍາກາດ ພູເຂົາປ່າໄມ້ພີ່ນ້ອງເອີຍ ຂຽວຊະອຸ່ມລຳອຸ່ມທຸ່ມຢູ່ເນາະ ທາງນັ້ນ. ປາດໂທ້ ວິວງາມພີ່ນ້ອງເອີຍນີ້ ນັ່ງເຮືອນແລ້ວກໍຄອຍທາງ ປາດໂທ້ເນາະ. ຈິບກາແຟຕອນເຊົ້າໆ ພີ່ນ້ອງເອີຍເນາະ. ງາມຫຼາຍ ໄປເນາະ ລາກ່ອນ.